ສະບາຍດີ, ມື້ນີ້ຈະມາສອນວິທີການໃຊ້ງານຂອງ AI Gold Star Price Action ເນາະ V3 ເນາະ. ການໃຊ້ງານຂອງລະບົບກໍຄືເນາະ ເມື່ອເຮົາຈະມີເທຣນສີເນາະ ໃຫ້ຮູ້ວ່າຄວາມແຮງຂອງຕະຫຼາດເນາະ ໃຫ້ແມ່ນສີເຫຼືອງເນາະ ສີເຫຼືອງ ສີເຫຼືອງເຂັ້ມເນາະ ສີເຫຼືອງເຂັ້ມແກ່ເນາະ. ຄັນເລີຍຂຶ້ນມາເນາະ ຄືວ່າສັນຍານບາຍເນາະ. ຄັນສີຂຽວ ສີຂຽວເລີ່ມສີຂຽວແກ່ລົງມາລຸ່ມນີ້ ເອີ້ນສັນຍານບາຍເນາະ. ສັນຍານບາຍ ສັນຍານເຊລ ສັນຍານຊາຍ ສັນຍານບາຍ. ການທີ່ເຮົາຈະເຂົ້າອໍເດີເນາະ ເຮົາສາມາດເບິ່ງໄດ້ສາມລັກສະນະກໍຄືເນາະ ໜຶ່ງກໍຄືເຮົາສາມາດຄອນເຟີມສັນຍານກ່ອນວ່າ ກ່ອນທີ່ເຮົາຈະເຂົ້າອໍເດີ ກໍຄືເບິ່ງສັນຍານ Price Action ກັບໂຕກ່ອນເນາະ. ກັບໂຕຢູ່ໃສເນາະ? ກັບໂຕກໍຄືມັນສົມມຸດຊ່ວງລ່າງເນາະ ລ່າງນີ້ ເຫັນບໍ່? ສີຂຽວນີ້ເອີ້ນວ່າສັນຍານ Price Action ເນາະ Price Action ຄືສັນຍານກັບໂຕເນາະ. ຄັນສັນຍານກັບໂຕເກີດຂຶ້ນ ເອີ້ນວ່າສັນຍານເທຣນ ເປັນສັນຍານຂາບາຍເນາະ. ແລະ ສັງເກດເສັ້ນສີເທຣນກາງນີ້ບໍ່? ສີຟ້າເນາະ ເປັນສີຟ້າເນາະ ເປັນສີຟ້າເອີ້ນວ່າເທຣນຂາຂຶ້ນເນາະ. ຄັນເຮົາມາບາຍຈຸດນີ້ ໂອກາດທີ່ມັນຈະບວກແມ່ນສູງເນາະ. ໂອເຄ ລະບົບນີ້ເນາະ ແນະນຳເປັນລະບົບເທຣດສັ້ນເດີ. ລະບົບເທຣດສັ້ນກໍຄືຫຍັງ? ໝາຍຄວາມວ່າການທີ່ເຮົາຈະເກັບລະບົບນີ້ກໍຄືເກັບປະມານຢູ່ທີ່ 200 ຫາ 300 ຈຸດເນາະ. ສົມມຸດອໍເດີມາຈັ່ງຊີ້ ວິທີການຫຼິ້ນກໍຄື ເຮົາ ອໍເດີເກີດຂຶ້ນ ໃຫ້ເຮົາເປີດອໍເດີບາຍລິມິດເນາະ ບາຍລິມິດໃສ່ ອາດຈະເປັນ 5 ໄມ້ ຫຼື 10 ໄມ້ເນາະ ວາງບາຍລິມິດ ອໍເດີເກີດມາ ວາງບາຍລິມິດໃສ່ເນາະ ບາຍລິມິດ. ອັນນີ້ເຊລລິມິດເນາະ. ສົມມຸດອໍເດີຕົວນີ້ເນາະ ອໍເດີຕົວນີ້ເກີດຂຶ້ນລະ Price Action ຢູ່ໃສ? ຄັນວ່າສັນຍານຂາກັບໂຕເກີດຂຶ້ນເນາະ ໃຫ້ເຮົາສັງເກດຢູ່ຈຸດນີ້ເດີ. ເຫັນບໍ່? ຈຸດນີ້ຈະມີກ່ອງສີ່ຫຼ່ຽມນີ້ເກີດຂຶ້ນ ກ່ອງສີ່ຫຼ່ຽມເກີດຂຶ້ນ ເຂົາເອີ້ນວ່າສັນຍານຂາເຊລ. ຄັນແມ່ນກ່ອງສີ່ຫຼ່ຽມນີ້ເກີດຂຶ້ນແລ້ວ ໃຫ້ເຮົາຄອນເຟີມສັນຍານເຊລ ໃຫ້ເຮົາສາມາດເຂົ້າອໍເດີເຊລຕົວນີ້ໄດ້ເນາະ. ເຊລຕົວນີ້ ວິທີການຫຼິ້ນລະບົບນີ້ ແນະນຳໃຫ້ວາງເຊລລິມິດເນາະ. ວາງເຊລລິມິດ ອາດຈະເປັນເປີດອໍເດີເຊລລິມິດປະມານ 5 ໄມ້ ໜຶ່ງ ສອງ ສາມ ສີ່ ຫ້າ ຫຼືວ່າ 10 ໄມ້ບໍ ຈັ່ງຊີ້. ເຊລລິມິດເນາະ ເຂົາເອີ້ນວ່າການເທຣດແບບເກາະກຳໄລເນາະ. ເມື່ອເກາະກຳໄລ ເກາະກຳໄລທີ່ເຮົາພໍໃຈແລ້ວ ຈາກນັ້ນເຮົາກໍປິດກຳໄລເນາະ. ຈາກນັ້ນກໍລໍເຂົ້າສັນຍານໃໝ່ເນາະ. ເຂົ້າສັນຍານໃໝ່ກໍຄືໃຫ້ສັນຍານເລີຍກອບເນາະ ເລີຍກອບເນາະ ເລີຍກອບ ເລີຍກອບເສັ້ນລ່າງນີ້ເນາະ ສັນຍານບາຍເນາະ ຫຼືວ່າເລີຍເປັນຂຶ້ນສັນຍານເສັ້ນທີສອງນີ້ ເຮົາສາມາດເຊລໄດ້ເນາະ. ແບບນັ້ນ ເຊລໄດ້ ແລ້ວມັນຫຍໍ້ຕົວລົງມາແບບນີ້ ແປວ່າເປັນວ່າໂອກາດຂາລົງເນາະ ໃຫ້ເຮົາເຊລຕົວນີ້ໄດ້. ອັນນີ້ບາຍ ສັງເກດເນາະ ບາຍນີ້ ເຮົາບາຍ ສົມມຸດເຮົາບາຍລິມິດ ບາຍລິມິດຢູ່ຕົວນີ້ເນາະ ບາຍລິມິດໄວ້ ບາຍລິມິດໄວ້ ເຫັນບໍ່? ມັນເກາະກຳໄລກໍຂຶ້ນໄປ ບາດນີ້ກຳໄລພໍໃຈ ເຮົາກໍປິດເນາະ. ລະບົບນີ້ໃຊ້ງ່າຍເນາະ ລະບົບນີ້ໃຊ້ງ່າຍ. ບາດນີ້ຄືກັນເນາະ ບາຍເຊລ ບາຍເຊລ ເຮົາກໍວາງບາຍລິມິດ ເຊລລິມິດຕາມການແຈ້ງເຕືອນເລີຍ. ຕົວນີ້ເຮົາສາມາດສ້າງການແຈ້ງເຕືອນໃສ່ມືຖືຂອງເຮົາໄດ້ເລີຍເນາະ. ມັນກໍຊິແຈ້ງເຕືອນເຂົ້າອໍເດີ ແລ້ວເຮົາກໍມາເຂົ້າເບິ່ງວ່າ ຕອນນີ້ລາຄາມາຮອດຈຸດໃດແລ້ວ. ຄັນເມື່ອລາຄາມັນເລີຍຈຸດນີ້ເນາະ ສົມມຸດລັກສະນະຕົວນີ້ ເປັນຫຍັງຕົວນີ້ຄືເລີຍຫຼາຍແທ້ເນາະ? ອັນນີ້ແມ່ນຂ່າວເນາະ. ສົມມຸດວ່າມີຂ່າວເກີດຂຶ້ນ ກໍປ່ອຍໃຫ້ມັນໄຫຼລົງມາເລີຍເດີ. ເຮົາບໍ່ຕ້ອງໄປກົດເຊລເທື່ອເນາະ ໃຫ້ກົດໃຫ້ລົງມາ ລົງມາສຸດແລ້ວ ຈາກນັ້ນຂ່າວມັນຈະເກີດ ອັນນ່າ Price Action ຂຶ້ນມາ ເໝືອນກັບຕົວນີ້ເນາະ ເໝືອນກັບຕົວນີ້ ເຫັນບໍ່? ເປັນກ່ອງນ້ອຍໆຂຶ້ນມານີ້ ເຂົາເອີ້ນ Price Action ເນາະ ກ່ອງຈຸດກັບໂຕນະ. ກ່ອງຈຸດ ເຫັນບໍ່? ກໍເລີ່ມບວກຂຶ້ນມາລະ. ອັນນີ້ກ່ອງຈຸດກັບໂຕເກີດຂຶ້ນເນາະ ເຮົາຕ້ອງລໍຖ້າ ລໍຖ້າກ່ອງ ລໍຖ້າກ່ອງເດີ ລໍຖ້າກ່ອງຈຸດກັບໂຕເກີດຂຶ້ນມາເນາະ. ສົມມຸດມີຂ່າວ ປ່ອຍມັນລົງມາເລີຍ ປ່ອຍມັນລົງມາເນາະ ຈົນເມື່ອຍແລ້ວ ກ່ອງສັນຍານເກີດຂຶ້ນເນາະ ກ່ອງສັນຍານເກີດຂຶ້ນ ເຮົາກໍເຂົ້າອໍເດີບາຍລິມິດໄດ້ເລີຍ. ຈາກນັ້ນກຳໄລພໍໃຈ ເຮົາກໍປິດເນາະ ວິທີເຂົ້າງ່າຍໆ. ບາດນີ້ເຫັນບໍ່? ສັງເກດວ່າມັນເປັນສັນຍານຂາເຊລ ເຫັນບໍ່? ຄັນເຮົາເປີດເຊລລິມິດຢູ່ນີ້ ເປີດເຊລລິມິດຢູ່ນີ້ ສັນຍານລົງມາ ກຳໄລພໍໃຈ ເຮົາກໍປິດ ປິດກຳໄລ ແລ້ວເຮົາກໍບໍ່ເຂົ້າຕໍ່ເນາະ. ຈົນລໍເງື່ອນໄຂມາພີ້ ສັນຍານຂຶ້ນມາຊີ້ ເຮົາກໍວາງຢູ່ buy limit ເຫັນບໍ່? ກຳໄລພໍໃຈເຮົາກໍປິດ ຂຶ້ນມາອີກ sell limit ເຮົາກໍວາງ sell limit ໃສ່ ກຳໄລພໍໃຈເຮົາກໍປິດ ສັນຍານ buy ເກີດຂຶ້ນ ເຮົາກໍວາງ buy limit ໃສ່ເນາະ ກຳໄລພໍໃຈເຮົາກໍປິດ. ແຕ່ວ່າແນະນຳຊ່ວງມີຂ່າວເນາະ ໃຫ້ຈັບເບິ່ງຂ່າວນະ ມັນຈະມີຂ່າວທຸກໆ 7 ໂມງເນາະ ຖ້າມື້ໃດມີຂ່າວ ເຮົາກໍໃຫ້ຂ່າວຜ່ານ ໃຫ້ເບິດຂ່າວກ່ອນເນາະ ຈຶ່ງເຂົ້າອໍເດີເດີ ໃຫ້ເບິດຂ່າວກ່ອນຈຶ່ງເຂົ້າອໍເດີ ໃຫ້ມັນເກີດກ່ອງສັນຍານ price action ຂຶ້ນມາກ່ອນເນາະ ກ່ອງສັນຍານ price action ຂຶ້ນມາແບບນີ້ ຂຶ້ນມາກ່ອນຈຶ່ງເຂົ້າອໍເດີ sell limit ເນາະ. ວິທີການເຂົ້າອໍເດີງ່າຍໆເນາະ ລະໂຕ ອັນນະ ສີແດງທັບສີຂຽວໝາຍຄວາມວ່າຈັ່ງໃດ? ໝາຍຄວາມວ່າ ຄັນວ່າສີແດງແຮງກວ່າເນາະ ເປັນຂາ sell ມັນກະຊິຍາວກວ່າເນາະ. ສັງເກດໂຕນີ້ ສີຂຽວເນາະ ສີຂຽວຍາວກວ່າ ສະແດງວ່າເປັນຂາຂຶ້ນ ເປັນຂາ buy ເນາະ. ເພາະວ່າລະບົບໂຕນີ້ເປັນລະບົບຫຼິ້ນແບບປາຍໄສ້ເນາະ ຫຼິ້ນແບບປາຍໄສ້ ປາຍໄສ້ ເຮົາສາມາດເຂົ້າຕາມລະບົບປາຍໄສ້ buy ເນາະ buy limit sell limit buy limit sell limit buy limit sell limit ເນາະ ເກາະກຳໄລເຮົາກໍປິດ buy limit sell limit ເນາະ ໃຫ້ວາງອໍເດີປະມານຫ້າອໍເດີ ຫຼື 10 ອໍເດີເນາະ 0.01 ເນາະ ອັນນີ້ buy limit ເນາະ ກຳໄລພໍໃຈທີ່ເຮົາກຳນົດໄວ້ເຮົາກໍປິດເນາະ ຫຼືວ່າເຮົາມາຕັ້ງ TP ຢູ່ເສັ້ນກາງກໍໄດ້ ປິດເນາະ ເປັນຈັ່ງຊັ້ນ. ແຕ່ວ່າໃຫ້ເກັບຢູ່ປະມານ 100 ຈຸດຫາ 200 ຈຸດ 300 ຈຸດເນາະ ປະມານນີ້ ເພາະວ່າລະບົບນີ້ເປັນລະບົບເທຣດສັ້ນເນາະ. ຮູ້ຫຼັກການເທຣດສັ້ນແລ້ວເນາະ. ສົມມຸດວ່າເທຣດສັ້ນເຫັນແລ້ວເນາະ ວ່າເຫັນບໍ່ ບວກກຳໄລມັນເລີ່ມລົງມາເນາະ ແຕ່ວ່າຕ້ອງໃຫ້ຄອນເຟີມສັນຍານໂຕນີ້ເກີດຂຶ້ນມາກ່ອນເດີ ກ່ອງນີ້ຂຶ້ນມາກ່ອນ ເຮົາຈຶ່ງເຂົ້າອໍເດີເນາະ ເຮົາຈຶ່ງເຂົ້າອໍເດີ. ບັດນີ້ວິທີການເທຣດ ການເທຣດແບບວ່າຢາກເທຣດຍາວເນາະ ຢາກເທຣດຍາວ ຢາກເກັບໂວລຸ່ມຄຳໃຫຍ່ ກໍຄືໃຫ້ເຮົາເທຣດຕາມສັນຍານກັບໂຕໂຕນີ້ເດີ ໂຕສີຂຽວໃນກ່ອງນີ້ສີຂຽວ. ຄັນກ່ອງສີຂຽວນີ້ເກີດຂຶ້ນໃຫ້ເຮົາເຊວເນາະ ເຊວ ແຕ່ເຮົາມາປິດກຳໄລຢູ່ບ່ອນເກີດຂຶ້ນໃໝ່ອີກເນາະ ສັນຍານບາຍເນາະ ກ່ອງບາຍພີ້. ຄັນເກີດສັນຍານກ່ອງບາຍເກີດຂຶ້ນ ໃຫ້ເຮົາວາງບາຍລິມິດໃສ່ ກ່ອງເຊວ ເຫັນບໍ່? ກ່ອງເຊວນີ້ເກີດຂຶ້ນເປັນກ່ອງເລີຍ ເຊວຂຶ້ນມາພີ້ ເກັບພີ້ ໄວ້ໃນກ່ອງບາຍ ເຫັນບໍ່? ກ່ອງບາຍເກີດຂຶ້ນ ຂຶ້ນມາພີ້ ກ່ອງເຊວ ກ່ອງເຊວຕົວນີ້ເກີດຂຶ້ນ ສະແດງວ່າເຮົາປິດແລ້ວນີ້ ປິດກຳໄລທີ່ເຮົາພໍໃຈລະ. ແຕ່ວ່າອາຈານແນະນຳໃຫ້ຫຼິ້ນເທຣດແບບເທຣດສັ້ນດີກວ່າເນາະ ບໍ່ຢາກໃຫ້ຫຼິ້ນເທຣດຍາວ ເພາະວ່າລະບົບຕົວນີ້ເຮົາສ້າງເພື່ອເທຣດສັ້ນເນາະ ເທຣດສັ້ນກໍຄືຈະປະມານ 100 200 300 ຈຸດເນາະ ເທຣດຕາມແນວຮັບແນວຕ້ານ ເທຣດແບບປາຍໄສ້ເນາະ ເພື່ອຈະເກັບກຳໄລເຂົ້າພອດເນາະ ຕະຫຼອດເນາະ. ເພາະວ່າເຮົາເທຣດແບບປະມານ 5 ນາທີເນາະ ໄດ້ກຳໄລພໍໃຈເຮົາກໍປິດເນາະ. ມີແຕ່ວ່າຕິດຕາມເບິ່ງຊ່ວງຂ່າວເນາະ ສົມມຸດວ່າເທຣດຕອນແລງ ຊ່ວງຂ່າວ ແນະນຳໃຫ້ຂ່າວເບິດຂ່າວກ່ອນເນາະ ເບິດຂ່າວປະມານ 15 ນາທີ ຈາກນັ້ນກໍໄປເຂົ້າອໍເດີ ລໍໃຫ້ສັນຍານກັບໂຕຂຶ້ນແບບນີ້ເນາະ ເປັນກ່ອງຂຶ້ນແບບນີ້ ຫຼັງຈາກນັ້ນເຮົາເຂົ້າອໍເດີເຊວລິມິດໄດ້ ບາຍລິມິດໄດ້ເລີຍເນາະ. ໂອເຄ ບໍ່ເຂົ້າໃຈໂຕໃດເນາະ ສາມາດຖາມອາຈານຕື່ມໄດ້ເນາະ ວິທີການເທຣດກໍງ່າຍໆເນາະ ກໍເໝືອນສັນຍານຄັ້ງແລກເນາະ ເຫັນບໍ່? ເປັນກ່ອງສັນຍານຂາເຊວເກີດຂຶ້ນ ເຮົາກໍສາມາດເຂົ້າອໍເດີເຊວເນາະ ຫຼືວ່າຄັນກ່ອງບໍ່ເກີດຂຶ້ນ ເຮົາກໍສາມາດທີ່ຈະວາງເຊວລິມິດເນາະ ອາດຈະເປັນໜຶ່ງ ສອງ ສາມ ສີ່ ຫ້າ ວາງຫ້າອໍເດີເບາະ ເຊວລິມິດນີ້ ເກາະກຳໄລທີ່ເຮົາພໍໃຈ ເຮົາກໍປິດເນາະ. ໂອເຄ ກໍຂອບໃຈ. ວິດີໂອການຕັ້ງສັນຍານເຂົ້າມືຖືເນາະ ກໍຄືເຮົາກົດຕົວນີ້ເນາະ ກົດແຈ້ງເຕືອນ ກົດຄລິກສາມຂີດ ເລືອກນາລິກາເນາະ ຈາກນັ້ນໃຫ້ເຮົາເລືອກຕົວນີ້ເດີ ບາຍ ກົດບາຍຕົວນີ້ ແລ້ວເລືອກໜຶ່ງຄັ້ງຕໍ່ບາຍຕົວນີ້ ແລ້ວກົດສ້າງ ສອງ ໃຫ້ເຮົາກົດ ສອງ ໃຫ້ເຮົາກົດເຊວ ອັນນີ້ນະ ໃຫ້ເລືອກເຊວເນາະ ເລືອກເຊວ ເຮັດຄືກັນ ກົດໜຶ່ງຄັ້ງຕໍ່ບາຍ ແລ້ວກໍສ້າງ. ບາດນີ້ເຮົານີ້ສັນຍານມັນກໍຈະແຈ້ງເຕືອນແບບອໍໂຕ້ເຂົ້າມືຖືເຮົາໄດ້ເລີຍເນາະ ເຮົາຊິຮູ້ວ່າລາຄາມັນຊິຟ້ອງໃຫ້ເຮົາ 24 ຊົ່ວໂມງເລີຍ. ຈາກນັ້ນເຮົາກໍຢາກເຂົ້າເບິ່ງວ່າມັນເຂົ້າເງື່ອນໄຂ ເຮົາຈະເຂົ້າບໍ່ ເພາະວ່າເຮົາໃຫ້ເຮົາເທຣດແມ່ນໆເນາະ. ສົມມຸດເຮົາເກັບກຳໄລແລ້ວ ຈາກນັ້ນກໍລໍ